ສະບາຍດີ ກາບທັກທາຍສະບາຍດີ ສະຫວັດດີ FC ເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອິນດີເດີພີ່ນ້ອງ. ຫຼັງຈາກໝູ່ເຮົາຊື້ຫີນບົດມາໃສ່ບ້ານມື້ວານນີ້ພີ່ນ້ອງ ກໍບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເຫັນໜ້າເຫັນຕາເນາະ ວ່າເອົາຫີນມາໃສ່ແລ້ວມັນເປັນແນວໃດຫັ້ນນະ ເພາະວ່າມື້ວານນີ້ເຮັດແລ້ວກໍພໍດີມືດຄ່ຳເນາະພີ່ນ້ອງ ກໍເລີຍພີ່ນ້ອງບໍ່ເຫັນເຕັມໆເນາະວ່າເປັນຈັ່ງໃດພີ່ນ້ອງເອີຍ. ມື້ວານນີ້ເຮົາສັ່ງຫີນມາສາມລົດພີ່ນ້ອງ ລົດໜຶ່ງ 3 ລ້ານກີບເນາະ ເປັນເງິນໄທກໍ 4,500 ບາດພີ່ນ້ອງ ຖ້າເປັນເງິນດອນລາສະຫະລັດກະລົດໜຶ່ງ 100 ກວ່າຫຼຽນພີ່ນ້ອງ. ຊິມາໃຫ້ເບິ່ງ ແຕ່ວ່າເງິນຫັ້ນຍັງບໍ່ທັນໄດ້ຈ່າຍເຂົາດອກເດີພີ່ນ້ອງ. ບ່າວສຸກເອົາຫີນມາກ່ອນ ຕິດໜີ້ວ່າຊັ້ນຊະພີ່ນ້ອງ. ນີ້ ອັນນີ້ເປັນໂຊນທາງເຂົ້າບ້ານເນາະພີ່ນ້ອງ ກໍຊິປະມານນີ້. ເຮົາເອົາມາໃສ່ບ່ອນນີ້ເນາະ ເອົາຫີນມາໃສ່ ກໍມີ FC ຫຼາຍຄົນແນະນຳຫຼາຍຢ່າງເນາະພີ່ນ້ອງ ກໍຂອບໃຈຂອບຄຸນຫຼາຍໆເດີທີ່ແນະນຳບ່າວສຸກມາ. ບາງຄົນເພິ່ນວ່າໃຫ້ເອົາຜ້າຢາງມາປູກ່ອນເນາະພີ່ນ້ອງ ຈັ່ງໃສ່ຫີນ ເພາະວ່າຄັນເອົາຜ້າຢາງມາປູຫັ້ນ ຫຍ້າມັນຊິບໍ່ເກີດເນາະພີ່ນ້ອງ ເພິ່ນວ່າ. ເຊິ່ງເຮົາກໍບໍ່ຮູ້ເນາະພີ່ນ້ອງ ແລ້ວກໍມັນປະຢັດງົບແດ່ຫັ້ນນະ ຄັນເອົາຜ້າຢາງມາປູມັນກໍຊິເປືອງງົບກວ່ານີ້ຫັ້ນນະພີ່ນ້ອງ. ແລ້ວກໍຫຼາຍຄົນເພິ່ນກໍວ່າເອົາຫີນມາໃສ່ແປັບດຽວມັນກໍຍຸບລົງດິນຫັ້ນນະ. ບ່າວສຸກວ່າກະຢ່າມັນ ລູຟີ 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 ຕາຍ ຕາຍ ໄກ່ຕົວນັ້ນ ລູຟີ ລູຟີ ປາແມ່ ເບິ່ງ ບັກລູຟີ ເບິ່ງ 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 ໄກ່ໃຜເອົາມາແຕ່ໃສອີກລະ? ເບິ່ງ ເບິ່ງ ບັກກູ ບໍ່ໄດ້ເກັ່ງໃດຫັ້ນ ຢ່າເຮັດ ບ້າ ງວຍ ເກືອບຕາຍໄກ່ຕົວນະ. ມຶງເຮັດເດີ ມຶງເຂົ້າໄປກູຕີມຶງອີກເດີ. ໂອ້ຍ ບໍ່ຖ່າຍຄລິບຊິນີ້ພີ່ນ້ອງ. ດຽວບ່າວສຸກຊິພາເລາະເນາະ ມາເບິ່ງບັນຍາກາດກ່ອນອອກໄປຂ້າງນອກພີ່ນ້ອງ. ມື້ນີ້ບ່າວສຸກຊິອອກໄປນາບ້ານໜອງດູເນາະ ໄປຖ່າຍຄລິບໃຫ້ FC ໄດ້ເບິ່ງ ເພາະວ່າມີຄົນຖາມເຂົ້າມາເນາະວ່າ ບ່າວສຸກແຕ່ກ່ອນເຮັດວຽກຫຍັງຫັ້ນນະ ຈັ່ງໄດ້ມີເງິນມາຊື້ທີ່ນາ ທີ່ບ່າວສຸກໄປຊື້ໄວ້ເນາະ ໃນລາຄາ 200,000 ບາດພີ່ນ້ອງ. ມື້ນີ້ບ່າວສຸກກໍເລີຍຊິມາອະທິບາຍໃຫ້ຟັງເນາະ. ພຸ້ນແຫຼະ ໄປເລົ້າຢູ່ນາພຸ້ນແຫຼະ ຫຼັງຈາກຍ່າງເລາະເບິ່ງ. ອັນນີ້ເປັນໂຊນໃນເລົ້າພີ່ນ້ອງ ເລົ້າມ້ຽນເຂົ້າເຮົາເນາະ. ບ່າວສຸກເອົາຫີນເຂົ້າໃສ່ນຳ ເພາະວ່າບ່ອນນີ້ມັນຊິມີຄົກມອງ ແລ້ວກະໂຮງສີເຂົ້າພີ່ນ້ອງ. ເອົາຫີນມາໃສ່ ພໍໄດ້ສີເຂົ້າແບບສະອາດສະອາດເນາະ. ສ່ວນທາງນີ້ເປັນໂຊນລອບຂ້າງເຮືອນ ແລ້ວກະຂີ້ໄຟເນາະພີ່ນ້ອງ ກໍເອົາຫີນມາໃສ່ຄືກັນ ອ້ອມຂ້າງເບິດ. ສ່ວນໂຊນນີ້ເປັນໂຊນຜັກສວນຄົວແຕ່ກ່ອນເນາະພີ່ນ້ອງ ແຕ່ວ່າດຽວນີ້ບໍ່ໄດ້ປູກແລ້ວ ມັນຫຍ້າຂຶ້ນຫຼາຍເນາະ ເລີຍໄປປູກແຖວນັ້ນ ແຖວຂ້າງໆສະຫັ້ນນະ. ເປັນໂຊນຫຼັງຂີ້ໄຟ ກໍຊິມີຫ້ອງນ້ຳຢູ່ນີ້ເດີພີ່ນ້ອງ. ບ່າວສຸກບໍ່ມີຫ້ອງນ້ຳຕິດບ້ານເດີ ມີແຕ່ຫ້ອງນ້ຳຢູ່ນອກບ້ານ. ເວລາຕ້ອງເຂົ້າຫ້ອງນ້ຳຕ້ອງອອກມາເຂົ້າຢູ່ນີ້ເນາະ. ເຊິ່ງຫ້ອງນ້ຳເຮົາມີທັງໝົດຫ້າຫ້ອງພີ່ນ້ອງ. ບ່າວສຸກມີຫ້ອງນ້ຳຫຼາຍກວ່າໝູ່ໃນບ້ານນີ້ ຄືຊິມີເຮືອນບ່າວສຸກນີ້ຫຼາຍກວ່າໝູ່ເນາະ. ອັນນີ້ເປັນຫ້ອງຖ່າຍ ຫ້ອງຖ່າຍ ຫ້ອງອາບ ຫ້ອງອາບສອງ ຫ້ອງຖ່າຍສາມພີ່ນ້ອງ. ນີ້ ອັນນີ້ເປັນພາບລວມເນາະພີ່ນ້ອງ ທີ່ເຮົາເຮັດແລ້ວ ມັນສະທ້ອນແສງ ກະຊິປະມານນີ້ເລີຍພີ່ນ້ອງ. ນີ້ ເດີ່ນບ້ານທີ່ເຮົາໃຊ້ໃນຊີວິດປະຈຳວັນ ກະຊິມີແຖວນີ້ແຫຼະເນາະ ເພາະວ່າເຮັດຄົງເຮັດຄລິບ ຫຼືວ່າແບບເວລາເຮົາເຮັດນັ້ນເຮັດນີ້ນະ ແບບກິນເຂົ້າຫຼາຍໆຄົນ ພວກເຮົາມັກເອົາມາປູກິນແຖວນີ້ຫັ້ນນະ. ເຊິ່ງຖ້າມີຫີນແລ້ວມັນກໍດູສະອາດຂຶ້ນພີ່ນ້ອງ. ພາບລວມຈະປະມານນີ້. ສ່ວນໂຊນນີ້ເປັນກະທ່ອມແບບເອື້ອຍເພິ່ນເຮັດໄສ້ກອກເນາະ ມານັ່ງເຮັດໄສ້ກອກຢູ່ນີ້. ແລ້ວກໍມີໂຊນອອກໄປທົ່ງນາ ໂຊນອອກໄປທົ່ງນາຊິມີກະທ່ອມຢູ່ປາຍນາບ່ອນນີ້ພີ່ນ້ອງ. ນີ້ ປາຍນາກໍຊິເປັນບ່ອນນັ່ງຫຼິ້ນເນາະ ຊຸມແຊວແມວໂພງ. ອັນນີ້ເປັນໂຊນປູກຜັກສວນຄົວພີ່ນ້ອງ ມາເປັນໂຊນໃໝ່ເນາະ ຫາກໍເຮັດປີນີ້ລະ. ຈະມີນ້ອງສາວຢູ່ຂ້າງນອກ ກະປະມານນີ້ພີ່ນ້ອງ. ບ້ານເຮືອນປັບປຸງທີລະເລັກທີລະນ້ອຍເນາະ. ອັນນີ້ເປັນໂຊນທີ່ ໄວ້ລ້າງຖ້ວຍເນາະ ລ້າງຖ້ວຍຢູ່ນອກພີ່ນ້ອງ. ເວລາແບບເຮັດນັ້ນເຮັດນີ້ເນາະ ເຮົາກໍລ້າງຖ້ວຍຢູ່ນີ້ ຫຼືວ່າເຮັດກິນຢູ່ກະທ່ອມໂຕນີ້ຫັ້ນນະພີ່ນ້ອງ. ກະຖົມຫີນໃສ່ ບໍ່ໃຫ້ມັນເລະຫັ້ນນະພີ່ນ້ອງ. ຈຸດເປົ້າໝາຍ ຈຸດປະສົງທີ່ບ່າວສຸກເອົາມາຖົມນີ້ກໍໄດ້ ຫຼາຍວັນຫຼາຍປີມັນອາດຈະຫຼຸບລົງເນາະພີ່ນ້ອງ ຂີ້ຫີນ ແຕ່ວ່າກໍຢ່າມັນເນາະ. ບ່າວສຸກຖົມໜາຢູ່ ກໍໜ້າຈະໄດ້ຫຼາຍປີຢູ່ເນາະພີ່ນ້ອງ. ຂໍແຕ່ວ່າຍາມຝົນມັນບໍ່ລົມ ເວລາເຮົາຍ່າງຫັ້ນນະ ດິນມັນອົມນ້ຳເນາະ ມັນກະບໍ່ຄ່ອຍສະດວກສະບາຍປານໃດ. ໄປ ດຽວເຮົາອອກໄປຂ້າງນອກ ໄປນາບ້ານໜອງດູກັນພີ່ນ້ອງ. ຂ້າມນ້ຳເຊໂດນໄປເໝືອນເດີມເໝືອນເກົ່າພີ່ນ້ອງ. FC ຖາມວ່າບ້ານບ່າວສຸກຂ້າມຈັ່ງໃດ ເພິ່ນວ່າຂ້າມທາງໃດ ເພິ່ນເຫັນເຮົາສັ່ງຂອງມາ. ບ່າວສຸກກໍບໍ່ຊ່າງຊິອະທິບາຍ ດຽວມື້ໜ້າບ່າວສຸກຊິພາໄປເດີພີ່ນ້ອງ ເພາະວ່າມັນມີອີກບ້ານໜຶ່ງເນາະ ທີ່ມີແພໃຫຍ່ຫັ້ນນະພີ່ນ້ອງ. ບໍ່ຮູ້ວ່າຝັ່ງໄທເອີ້ນອີ່ຫຍັງ ບ້ານບ່າວສຸກເອີ້ນບັກ ບັກຂ້າມລົດໃຫຍ່ໄດ້ຫັ້ນນະ ຂ້າມໄດ້ທຸກນ້ຳໜັກ. ຈະມີຢູ່ທີ່ບ້ານນາດານພີ່ນ້ອງ ບ້ານນາດານຂ້າມໄປບ້ານດອນແກ້ວ ເມືອງຊະນະສົມບູນນີ້ແຫຼະເນາະພີ່ນ້ອງ. ແລ້ວກະມີຢູ່ຝັ່ງເບື້ອງນັ້ນ ຝັ່ງເບື້ອງທາງນ້ຳລົງໄປກໍບ້ານຄີລີຄຳຢາດເນາະພີ່ນ້ອງ. ແຕ່ວ່າທາງຄີລີຄຳຢາດນີ້ເຮົາບໍ່ຄ່ອຍໄດ້ໃຊ້ເນາະ ມັນບໍ່ມີທາງເຊື່ອມຕໍ່ບ້ານຕໍ່ບ້ານຈັ່ງຊີ້ນະ. ສ່ວນຫຼາຍຄັນຊິມາບ້ານບ່າວສຸກຕ້ອງຂ້າມທາງບ້ານນາດານຢ່າງດຽວພີ່ນ້ອງ ເພາະວ່າຂ້າມນາດານມາບ້ານດອນແກ້ວ ແລ້ວກະມັນຊິມີທາງເຊື່ອມມາບ້ານຕ່າງຫຼາງຈັ່ງຊີ້ນະພີ່ນ້ອງ. ເຂົ້າໃຈຢູ່ບໍ່ເດເນາະ. ດຽວມື້ໜ້າຄັນມີໂອກາດພີ່ນ້ອງ ບ່າວສຸກກໍເຄີຍເຮັດຄລິບຢູ່ດອກ ເຮັດຄລິບພາເບິ່ງພາຂ້າມຫັ້ນນະ ແຕ່ວ່າມັນເປັນຄລິບເກົ່າແລ້ວເນາະ FC ໃໝ່ມາກໍອາດຊິບໍ່ເຫັນບໍ່ຮູ້ຫັ້ນນະ. ໄປ ດຽວເຮົາອອກໄປຂ້າງນອກກັນພີ່ນ້ອງ ອອກໄປທີ່ນາເຮົາ. ບັນຍາກາດດີຈັງເລີຍ. ຮອດທາງເຂົ້ານາບ່າວສຸກແລ້ວພີ່ນ້ອງ. ທາງເຂົ້າເຊັ່ນເກົ່າເຊັ່ນເຄີຍ. ບາງຄົນເພິ່ນກໍວ່າທາງໄກແທ້ ທາງປ່ຽວ ໄກກໍຈຳເປັນແຫຼະພີ່ນ້ອງ ເພາະວ່າຄັນບໍ່ໄກແນວນີ້ ເຮົາກໍບໍ່ໄດ້ດິນລາຄາປະມານສ່ຳນີ້ຫັ້ນນະພີ່ນ້ອງ. ລາຄາຖືກວ່າຊັ້ນຊະ. ອັນທີ່ດິນໃກ້ໆຖະໜົນມັນກໍລາຄາແພງພີ່ນ້ອງ ເຮົາກໍຈັບຕ້ອງບໍ່ໄດ້ເນາະ. ແຄ່ເນື້ອທີ່ 1 ໄຮ່ນີ້ ສົມມຸດວ່າເປັນຂ້າງທາງໃຫຍ່ນີ້ກໍປາໄປແລ້ວພີ່ນ້ອງ 4-5 ແສນບາດ. 4-5 ແສນບາດນີ້ຈັກພໍຈັກບໍ່? ລາຄາທີ່ດິນຢູ່ລາວນີ້ແພງຄືກັນເດີພີ່ນ້ອງເອີຍ. ມາຄົນດຽວນີ້ເປັນຕາຢ້ານຜີໂລດນະ. ພໍວິດທາງມາແລ້ວກໍເປັນບັນຍາກາດແນວນີ້ເລີຍພີ່ນ້ອງ. ຍາມຝົນນີ້ບັນຍາກາດດີດີ ແຕ່ວ່າທາງເຂົ້ານີ້ແບບຍາກເນາະ ເລະ ຕ້ອງປັບໃໝ່ພຸ້ນແຫຼະ. ເອົາຫີນເອົາຫຍັງມາໃສ່. ມີຄົນຢູ່ນາຢູ່ບໍ່ເດ້. ມື້ນີ້ອ້າຍອາກອຍກໍຊິອອກມາເນາະພີ່ນ້ອງ ບ່າວສຸກຊິມາລັດເອົາຂອງນຳເພິ່ນເລີຍ ເພາະວ່າຝາກອາກອຍຊື້ຂອງມາ. ນີ້ ໂອ້ ເຂົາເຈົ້າມາສົ່ງອັນນີ້ເນາະ. ອໍ ບໍ່ມີຄົນຢູ່ນາພໍດີ. ນາ ບ້ານນາຍໄປໃສ? ຫຍັງ? ໂຕຊື່ຫຍັງໂຕ? ຮະ? ໂຕຊື່ຫຍັງ? ໝາກແດງ ໝາກດຳ ໝາກອ່າງຊື່ມາ. ໂອ້ ທຸກຄົນ ອັນນັ້ນເພິ່ນຊິຕຽມເຮັດອັນນີ້ເນາະ ເພິ່ນສັ່ງອັນນີ້ມາແລ້ວ ສັ່ງດິນບລັອກ ສັ່ງຫີນ ສັ່ງຊາຍມາເນາະ ເພາະວ່າເພິ່ນມີໂປຣເຈັກ ເພິ່ນຊິເຮັດຕົງນີ້ພີ່ນ້ອງ ເຮັດເຮືອນຫຼັງນີ້ເນາະ ເປັນບ່ອນຢູ່ ເພິ່ນຊິອອກມາຢູ່ນີ້ພີ່ນ້ອງ ຢູ່ໄຮ່ຢູ່ນາ ເຮັດໄວ້ບ່ອນຍົງບ່ອນຢູ່ນີ້ແຫຼະ. ເພິ່ນວ່າຢາກເຮັດເນາະ ເພິ່ນຂໍນຳບ່າວສຸກມື້ນະ ບ່າວສຸກກໍເລີຍວ່າ ເອີ ເຮັດກໍເຮັດ ເຮັດໂລດແຫຼະ ວ່ານ້ອງຢາກເຮັດເນາະພີ່ນ້ອງ. ເຮົາກະໃຫ້ນ້ອງເຮັດຊະ ເພາະວ່າເຮົາຄືຊິບໍ່ຄ່ອຍໄດ້ ເຮົາບໍ່ມີແຜນຊິມາເຮັດເລີຍຫັ້ນນະ. ກະຄັນປະໄວ້ກະຖິ້ມຮ້າງຊື່ໆເນາະ ແຕ່ວ່າໃຫ້ນ້ອງເຮັດຊະ ຫຼືວ່າພາຍພາກນົງພາກໜ້າໄປ ເພິ່ນຢາກຢູ່ນີ້ເລີຍກະໃຫ້ເພິ່ນຢູ່ເນາະ ເພາະວ່າດິນມັນກະຕິດກັນຫັ້ນນະ. ຄັນສົມມຸດວ່າ ອັນບ່າວສຸກຊິມາຢູ່ນີ້ກະ ບ່າວສຸກກະຊິບໍ່ມາເອົາເນາະພີ່ນ້ອງ ເຮືອນຫຼັງນີ້ ກະຊິເຮັດເຮືອນຫຼັງໃໝ່ໄປເລີຍຈັ່ງຊີ້ນະ ຄັນສົມມຸດວ່າມີເງິນເນາະ. ແຕ່ວ່າອະນາຄົດພາຍໜ້າຈັກຊິອີກຈັກປີແຫຼະ ຄັນໝໍເຮັດກະປະໃຫ້ໝໍເຮັດ. ບາງຄົນກະຊິແບບວ່າຢ້ານບ່າວສຸກມາເອົາຄືນຫັ້ນນະ ນັ້ນ ຄັນວ່າສົມມຸດວ່າບ່າວນ້ອຍເພິ່ນຊິຢູ່ຫັ້ນນະ ແບບວ່າຢູ່ຕະຫຼອດຊີວິດໄປເລີຍຈັ່ງຊີ້ນະ ແບບວ່າຕອນເພິ່ນສ້າງຄອບຄົວເນາະ ຢາກມາຢູ່ນີ້ ແບບວ່າເຮັດເຮືອນໄດ້ສ່ຳນີ້ຫັ້ນນະ ເສຍດົງເສຍດາຍ ບ່າວສຸກກະຊິເສຍສະຫຼະໃຫ້ນ້ອງຊະເນາະ ໃຫ້ນ້ອງເອົາເຮືອນຫຼັງນີ້ເລີຍ. ສ່ວນບ່າວສຸກກະຊິໄປເຮັດຂອງຕົວເອງຫັ້ນນະ ສົມມຸດວ່າຢາກມາຢູ່ນີ້ເນາະ ຢາກມາຢູ່ນີ້ນຳກັນ ກະພໍດີແບບອ້າຍນ້ອງໃກ້ກັນຫັ້ນນະ ກະອຸ່ນນຳກັນນຳພີ່ນ້ອງ. ອັນນີ້ເປັນບັນຍາກາດບ້ານສວນເນາະພີ່ນ້ອງ ປະມານນີ້ເລີຍ ບໍ່ມີຄົນຢູ່ຊ້ຳ ນ້ອຍຈັກໄປໃສ. ນີ້ທີ່ດິນເຮົາກໍປະມານນັ້ນເລີຍເດີພີ່ນ້ອງ ເນື້ອທີ່ດິນເຮົາມີທັງໝົດປະມານ 1 ເຮັກຕາປາຍພີ່ນ້ອງ ຫຼືວ່າປະມານ 8-9 ໄຮ່ເນາະ. ບັນຍາກາດປະມານນີ້ເລີຍພີ່ນ້ອງ. ກັບສະບາຍດີອີກເທື່ອໜຶ່ງເດີພໍ່ແມ່ພີ່ນ້ອງ FC ສູ່ຜູ້ສູ່ຄົນ. ມື້ນີ້ກະຊິມາ ອັນ ຕອບຄຳຖາມເນາະພີ່ນ້ອງ ມາຕອບຢູ່ທີ່ນີ້ ຢູ່ທີ່ໜ້າບ່ອນທີ່ບ່າວສຸກຊື້ເລີຍເນາະ. ເນື່ອງຈາກວ່າມື້ນັ້ນບ່າວສຸກລົງຄລິບໄປເນາະ ຄົນກະເບິ່ງຫຼາຍເຕີບເລີຍພີ່ນ້ອງ 15,000 16,000 ເອີຍ ແມ່ນ 17,000 ດອກ ປະມານ 17,000 ວິວເນາະ. ກະມີ ອັນ ຄຳຖາມ ຄຳຖາມໜຶ່ງເນາະ ທີ່ແບບວ່າຕົກ ອັນນັ້ນ ໜ້າສົນໃຈຫັ້ນນະພີ່ນ້ອງ ເພິ່ນຖາມມາວ່າເນາະ ດຽວເຮົາຊິອ່ານສູ່ຟັງພີ່ນ້ອງ. ເພິ່ນຖາມວ່າ ກ່ອນໜ້ານີ້ບ່າວສຸກທຳງານອະໄລຫຼໍ ເຖິງມີເງິນເກັບໄດ້ ເພິ່ນວ່າ ເຖິງມີເງິນມາຊື້ນາໄດ້ຈັ່ງຊີ້ນະພີ່ນ້ອງ ອາຍຸກະຍັງນ້ອຍຫັ້ນນະ ເປັນຕົວຢ່າງທີ່ດີໃຫ້ເດັກເຈັນຊີ ຢາກລອງທຳຄລິບ ເພິ່ນວ່າ ເພິ່ນຢາກລອງເຮັດຄລິບຫັ້ນນະ ເລົ່າໃຫ້ຟັງແດ່ ເພິ່ນວ່າ. ບ່າວສຸກກະວ່າຊິພິມຕອບແບບອັນນີ້ຕົງໆຢູ່ດອກເນາະພີ່ນ້ອງ ແຕ່ວ່າກະເລີຍວ່າມື້ນີ້ຊິມາເລົ່າສູ່ຟັງຊະ ມັນຈັ່ງຊິລະອຽດແດ່ເນາະ. ກະຄືຕອບປະເດັນແລກເນາະ ກ່ອນໜ້ານີ້ບ່າວສຸກທຳງານອີ່ຫຍັງເນາະ ເພິ່ນຖາມ. ກ່ອນໜ້ານີ້ບ່າວສຸກກະເຮັດຢູທູບເບີຄືກັນເດີພີ່ນ້ອງ ເຮັດຄລິບຢູທູບຄືກັນ ຈັ່ງໄດ້ມີເງິນມາຊື້ທີ່ນາແຫ່ງນີ້. ອັນ ຟັງແນວນີ້ກະຄືຊິຄິດວ່າ ຄົນຟັງກະຄືຊິຄິດວ່າ ໂອ້ ເຮັດຢູທູບມັນໄດ້ເງິນຫຼາຍປານນັ້ນບໍ່ ນັ້ນນູ່ນນີ້ເນາະພີ່ນ້ອງ. ອັນ ຢາກເຮັດເດ້ ແບບວ່າເງິນມັນຫຼາຍເນາະ ມີເງິນຈະມາຊື້ນາ ກະຄືຊິເລົ່າສູ່ຟັງເນາະພີ່ນ້ອງ. ແຕ່ກ່ອນເນາະ ແຕ່ກ່ອນບ່າວສຸກເຮັດຄລິບນະ ກະທີ່ໄດ້ມາຊື້ນານີ້ ກໍແມ່ນເຮັດປີໜຶ່ງ 2 ປີແລ້ວພີ່ນ້ອງ 2-3 ປີບໍ ບ່າວສຸກກະບໍ່ໝັ້ນໃຈເນາະ ດົນເຕີບຢູ່ດອກ ປະມານ 2-3 ປີແຫຼະ 2 ຫຼື 3 ນີ້ແຫຼະ ປະມານນັ້ນພີ່ນ້ອງ. ແຕ່ວ່າຕອນຊ່ວງນັ້ນທີ່ບ່າວສຸກເລີ່ມເຮັດຕອນທຳອິດຫະ ແຕ່ກ່ອນນະ ຊ່ອງບ່າວສຸກ ໂອ້ຍ ກະຢ່າເລຍກັນຫຼາຍ ມັນກໍ ໂອ້ ຢ່າເລຍຫຼາຍ. ແຕ່ກ່ອນເນາະພີ່ນ້ອງ ຊິເລົ່າສູ່ຟັງ ອັນ ແຕ່ກີ້ມັນຊິບໍ່ຄ່ອຍມີຢູທູບເບີຫຼາຍພີ່ນ້ອງ ແລ້ວກະຊ່ອງບ່າວສຸກຫັ້ນ ກະມີຄົນເບິ່ງຫຼາຍແດ່ເນາະແຕ່ກ່ອນ ແລ້ວກະບວກກັບແຕ່ກ່ອນມີ FC ຊັບພອດຫຼາຍ ຫຼາຍແບບຫຼາຍແຮງເນາະພີ່ນ້ອງ. ຢ່າງເຊັ່ນແບບວ່າ ສົມມຸດວ່າບ່າວສຸກໄດ້ເງິນເດືອນ 10,000 ບາດນີ້ເນາະພີ່ນ້ອງ ບ່າວສຸກນັ້ນບໍ່ໄດ້ໃຊ້ເລີຍເງິນເດືອນທີ່ບ່າວສຸກເກັບໄດ້ຫັ້ນເນາະ. ໂອ້ຍ ຢ່າເດຍກັນຫຼາຍ. ບ່າວສຸກໄດ້ເງິນ 10,000 ບາດ ບໍ່ໄດ້ໃຊ້ເລີຍ 10,000 ບາດ ໄດ້ເກັບແບບເຕັມເມັດເຕັມໜ່ວຍເນາະ ເພາະວ່າແຕ່ກ່ອນ FC ຊັບພອດຫຼາຍ ບໍ່ວ່າບ່າວສຸກຊິເຮັດຫຍັງເນາະ ຢາກກິນໝູກະທະກະມີ FC ຊື້ໃຫ້ກິນ ແລ້ວກະ ອັນ ຢາກເຮັດນັ້ນເຮັດນີ້ຫັ້ນນະພີ່ນ້ອງ ມີ FC ຊັບພອດຫຼາຍເລີຍ. ເນື່ອງຈາກວ່າແຕ່ກ່ອນນັ້ນ ບ່າວສຸກນັ້ນເຮັດຄລິບນະ ມັນກະມ່ວນວ່າຊັ້ນຊະພີ່ນ້ອງ ມັນມ່ວນມັນຫຍັງແດ່ເນາະ ອັນ ມັນເປັນເອກະລັກຫັ້ນນະ FC ກະຕິດຫຼາຍ ຊ່ວງນັ້ນເພິ່ນ ຜູ້ໃຫຍ່ເພິ່ນກະຮັກ ເພິ່ນກະແພງພີ່ນ້ອງ ເພິ່ນກະເອັນດູ ເພິ່ນກະຝາກເງິນມາໃຫ້ຫັ້ນແຫຼະເນາະ ວ່າຊັ້ນຊະພີ່ນ້ອງ. ບ່າວສຸກກະໄດ້ໃຊ້ເງິນສ່ວນນັ້ນທີ່ FC ຝາກມາໃຫ້ ສ່ວນເງິນເດືອນບ່າວສຸກ ບ່າວສຸກກະເອົາມາເກັບ ເກັບແບບເຕັມເມັດເຕັມໜ່ວຍເລີຍນະ. ຕອນນັ້ນຍັງນ້ອຍພີ່ນ້ອງ ເຫຼົ້າເບຍກະບໍ່ຄ່ອຍໄດ້ກິນເລີຍ ແລ້ວ ລ້ວກະບໍ່ໄດ້ຄ່ອຍໄດ້ໃຊ້ນັ້ນໃຊ້ນີ້ພີ່ນ້ອງ ແບບຢ່າງເຊັ່ນແບບຊື້ຄຣີມທາໜ້າບໍ ຊື້ຂອງໃຊ້ສ່ວນໂຕຫັ້ນນະ ຍັງເປັນເດັກນ້ອຍ ຍັງເປັນເດັກນ້ອຍກະໂປກຢູ່ນະ. ຜູ້ໃດບໍ່ເຊື່ອກໍໄປເບິ່ງຄລິບບ່າວສຸກໄດ້ ໜ້າຕາບ່າວສຸກແຕ່ຄາວແຕ່ກີ້ຍັງແບບ ໂອ້ ມີສິວມີຫຍັງເຕັມເນາະ ບໍ່ຄ່ອຍໄດ້ດູແລຕົວເອງຊ້ຳ. ບັດພໍຊ່ວງໜຶ່ງນີ້ແຫຼະ ຊ່ວງຫຼັງຈາກຊື້ໄຮ່ຊື້ນາມານີ້ກະບໍ່ຄ່ອຍມີປານໃດເນາະພີ່ນ້ອງ FC ທີ່ແບບວ່າຊັບພອດນະ ເພາະວ່າເພິ່ນເຫັນເຮົາແບບວ່າດູແລຕົວເອງໄດ້ ຫຼືວ່າບາງຄົນເພິ່ນກໍເຫັນແບບວ່າເຮົາປ່ຽນໄປຫັ້ນນະ ເພິ່ນກໍເຊົາຊັບພອດ ຢຸດຊັບພອດຫັ້ນນະພີ່ນ້ອງ. ອັນນີ້ເຮົາກໍບໍ່ໄດ້ຕິເນາະ ເພາະວ່າເຮົາກໍປ່ຽນໄປອີ່ຫຼີ ຄັນຊິໃຫ້ໄປຄືຕອນຍັງນ້ອຍມັນກໍບໍ່ໄດ້ພີ່ນ້ອງ. ຕອນຍັງນ້ອຍເຮົາກໍຍັງຍອມຮັບວ່າເຮົາເຮັດຄລິບດີ ເຮັດຄລິບມ່ວນຫັ້ນນະ ແລ້ວກະຫຼາຍໆຢ່າງມັນກໍປ່ຽນໄປແດ່ເນາະພີ່ນ້ອງ ມັນກໍເລີຍມີສ່ວນກ່ຽວພົວພັນກັນ. ແຕ່ວ່າຖາມວ່າດຽວນີ້ລາຍໄດ້ດີບໍ່ ກໍບໍ່ຄ່ອຍອັນນີ້ປານໃດພີ່ນ້ອງ ແຕ່ວ່າບ່າວສຸກກໍພໍໄດ້ກຸ້ມຕົວເອງເນາະ ພໍໄດ້ໃຊ້ຊີວິດຕາມໃຈຕົວເອງຫັ້ນນະ. ຖາມວ່າດຽວນີ້ມີ FC ຊັບພອດຢູ່ບໍ່ ກະດົນໆມີເທື່ອໜຶ່ງເນາະພີ່ນ້ອງ ບໍ່ຄືແຕ່ກ່ອນ. ແຕ່ກ່ອນນີ້ແບບວ່າຈົນກຸ້ມເດືອນນະ ຄວາມແບບວ່າມີຄົນຊັບພອດຫຼາຍຫັ້ນນະ ບໍ່ຈັກຜູ້ນັ້ນຜູ້ນີ້ເນາະພີ່ນ້ອງ ເພິ່ນຊັບພອດ. ຢ່າງເຊັ່ນຍົກຕົວຢ່າງເນາະ ສົມມຸດວ່າບ່າວສຸກຢາກໄປເຮັດນັ້ນເຮັດນີ້ ກິດຈະກຳແບບວ່າໄປແຈກຂອງກິນຢູ່ໂຮງຮຽນຈັ່ງຊີ້ນະ ຄັນບ່າວສຸກເວົ້າໄປວ່າຢາກໄປນີ້ ກໍມີຄົນຕິດຕໍ່ມາຫຼາຍໆພີ່ນ້ອງ ແຕ່ກ່ອນນະ ຕິດຕໍ່ມາວ່າ ບ່າວສຸກ ດຽວພີ່ເປັນສະປອນເຊີໃຫ້ນະ ດຽວປ້າເປັນສະປອນເຊີໃຫ້ເດີ ດຽວລຸງເປັນສະປອນເຊີໃຫ້ເດີ ດຽວພໍ່ແມ່ເປັນສະປອນເຊີໃຫ້ເດີ ແຕ່ກີ້ນະ ຫຼາຍແຮງເນາະພີ່ນ້ອງ. ບ່າວສຸກກະໄດ້ເຮັດຄລິບນຳຕົງນັ້ນ ແລ້ວກະບໍ່ໄດ້ເສຍເງິນຕົວເອງຫັ້ນນະ ຄວາມວ່າຫຼາຍແຕ່ກ່ອນຈົນມີຄົນມາຄອມເມັນເວົ້າໃຫ້ບ່າວສຸກແຕ່ຄາວແຕ່ກີ້ວ່າ ນັກບຸນທຸນຄົນອື່ນ ພີ່ນ້ອງ ແຕ່ກ່ອນນະ. ບ່າວສຸກກະຍອມຮັບເນາະ ເພາະວ່າແຕ່ກ່ອນບໍ່ມີເງິນເດ້ ບໍ່ມີເງິນກໍຈັກຊິເຮັດຈັ່ງໃດເນາະ ພໍ່ແມ່ປ້າລຸງເພິ່ນຢາກເຮັດບຸນເຮັດຫຍັງ ເຮົາກໍໄດ້ແຕ່ເປັນສະພານບຸນ. ເຊິ່ງທຸກມື້ນີ້ກໍຄືກັນເນາະພີ່ນ້ອງ ທຸກມື້ນີ້ກໍມີເພິ່ນສະໜັບສະໜູນມາເລື້ອຍໆຢູ່ ແຕ່ບໍ່ຫຼາຍຄືແຕ່ກ່ອນເນາະ. ແຕ່ກ່ອນນີ້ຕໍ່ມື້ຕໍ່ເວັນກັນເລີຍພີ່ນ້ອງ ໄປເຮັດຄລິບນັ້ນຄລິບນີ້. ກໍຊິປະມານນີ້ເນາະ ເລື່ອງຫາເງິນມາແຕ່ໃສ ຈັ່ງເຮັດງານອີ່ຫຍັງຈັ່ງມີເງິນມາຊື້ນາເນາະ. ບ່າວສຸກເຮັດຢູທູບມາກ່ອນເດີ ບ່າວສຸກເຮັດມາດົນແລ້ວ ເຊິ່ງ FC ເກົ່າຫັ້ນເພິ່ນຊິຮູ້ດີເນາະ ເຮັດແຕ່ດົນແຮງກວ່າຊິມີເງິນເກັບ. ຫຼັງຈາກຊື້ນາຕົງນີ້ແລ້ວເນາະພີ່ນ້ອງ ບ່າວສຸກກະຊັບສົມບັດອັນທີສອງກໍຄືມໍເຕີໄຊ ມໍເຕີໄຊຂ້າງຫຼັງນີ້ແຫຼະເນາະພີ່ນ້ອງ ທີ່ບ່າວສຸກນັ່ງມານີ້ແຫຼະເນາະ. ເຊິ່ງມໍເຕີໄຊໂຕນີ້ກໍຊື້ໃນລາຄາ 160,000 ບາດພີ່ນ້ອງ ຊັບສົມບັດທີ່ບ່າວສຸກມີ. ຊື້ນາທຳອິດຫັ້ນ 200,000 ເນາະ ມໍເຕີໄຊອີກ 160,000 ບາດພີ່ນ້ອງ. ຊື້ຫວ່າງ 2 ປີກ່ອນພີ່ນ້ອງເອີຍ ຊື້ຫວ່າງ 2 ປີກ່ອນ ປີ 2024 ເນາະ ບ່າວສຸກຊື້ໄດ້ ກໍເປັນຂອງຂວັນຊິ້ນທີສອງ ຊິ້ນໃຫຍ່. ບ່າວສຸກຕັ້ງແຕ່ເກີດມາກັບຄວາມຫາເງິນໄດ້ກຸ້ມຕົວເອງກໍຍ້ອນຢູທູບນີ້ແຫຼະເນາະພີ່ນ້ອງ ບໍ່ປະໝາດ. ສຳລັບຄົນທີ່ຢາກເຮັດເນາະ ກະອາດຊິຍາກແດ່ ຍາກແຮງເດີ ຢູທູບນີ້. ເຫັນເພິ່ນເຫັນຄລິບແຕ່ລະຄົນ ແຕ່ລະຄົນນະ ເພິ່ນກໍຢາກເຮັດເນາະ. ເຮົາຊິບອກໃຫ້ກໍໄດ້ເດີພີ່ນ້ອງ ເຮັດຢູທູບນີ້ມັນບໍ່ໄດ້ງ່າຍເລີຍ ກວ່າເຮົາຊິມີພື້ນຖານ FC ຮອດຊຸມື້ນີ້ຫັ້ນນະພີ່ນ້ອງ ມັນຍາກແຮງ ຄົນທີ່ຊິມາເບິ່ງເຮົາທຸກມື້ທຸກມື້ຫັ້ນນະພີ່ນ້ອງ. ເຮັດຢູທູບນີ້ບໍ່ແມ່ນຊິວ່າເຮັດໄປຫຼິ້ນໆກໍໄດ້ເງິນໄດ໋ພີ່ນ້ອງ. ເຈົ້າຢ່າຊິຄິດແບບວ່າເຮັດຢູທູບແລ້ວຕ້ອງລວຍທຸກຄົນ. ຄັນຊັ້ນນ້ອງອາ ນ້ອງປາ ລາວບໍ່ໄປເຮັດວຽກຢູ່ກຸງເທບດອກພີ່ນ້ອງ. ໝູ່ບ່າວສຸກນີ້ແຫຼະເນາະ ທີ່ເປັນຢູທູບເບີນຳກັນ ກໍໄປເຮັດວຽກຢູ່ໄທ. ຍ້ອນຫຍັງ? ຍ້ອນວ່າຢູທູບມັນບໍ່ກຸ້ມກິນ. ບໍ່ກຸ້ມກິນຍ້ອນຫຍັງ? ກໍຄືຍອດວິວມັນບໍ່ດີ ແລ້ວກະເຮົາບໍ່ຂະຫຍັນລົງຄລິບຫຼາຍພໍ ຈັ່ງຊີ້ນະພີ່ນ້ອງ. ການທີ່ຊິຢູ່ລອດໄດ້ໃນວົງການຢູທູບ ກໍຄືຕ້ອງລົງຄລິບທຸກມື້ ຢ່າງໜ້ອຍບໍ່ໄດ້ຕ້ອງໄດ້ມື້ລະຄລິບພີ່ນ້ອງ. ຖ້າບໍ່ໄດ້ມື້ລະຄລິບ ກະປຽບສະເໝືອນມື້ໜຶ່ງເຮົາບໍ່ໄດ້ເຮັດວຽກຫັ້ນແຫຼະພີ່ນ້ອງ ເຂົາເຈົ້າກໍບໍ່ຈ່າຍເງິນເຮົາເນາະ ເພາະວ່າຢູທູບມັນຈ່າຍເງິນຕາມລະບົບຍອດວິວທີ່ເຮົາເຮັດໃຫ້ແຕ່ລະມື້ ແລ້ວມັນກໍບວກໆໆເຂົ້າກັນ ວ່າ 1 ເດືອນນີ້ເຮົາເຮັດເງິນໄດ້ເທົ່າໃດເທົ່າໃດ ມັນກໍບວກກັນ ມັນກໍຈັ່ງໂອນມາໃຫ້ເຮົາເນາະພີ່ນ້ອງ. ປະມານນັ້ນ. ຄັນມື້ໃດເຮົາຢຸດກໍຖືວ່າລົບເງິນອອກໄປເລີຍ ບໍ່ໄດ້ຫຍັງເນາະພີ່ນ້ອງ. ອັນບາງຄົນເພິ່ນກໍຊິຄິດວ່າບໍ່ເຫັນດ້ານມືດຂອງຢູທູບຫັ້ນນະ. ຄັນຊັ້ນຢູທູບເບີຫຼາຍຄົນເຂົາເຈົ້າບໍ່ຢຸດເຮັດດອກພີ່ນ້ອງ ເພາະວ່າມັນຕ້ອງສະໝ່ຳສະເໝີຕໍ່ເນື່ອງ ຕ້ອງມີຄວາມອົດທົນ ອົດທົນໃນຫຼາຍໆຢ່າງເນາະພີ່ນ້ອງ. ຄິດຫາຄອນເທັນ ຄິດຫາແນວຊິຖ່າຍຄລິບ ເຮັດຈັ່ງໃດຄົນຊິເບິ່ງ ແລ້ວກະຕ້ອງທົນ ທົນຫຍັງ? ທົນເມື່ອຍ ທົນຄຳດ່າ ຄຳຕິຊົມເນາະ ແລ້ວກະຫຼາຍໆຢ່າງຫັ້ນແຫຼະເນາະພີ່ນ້ອງ. ການເປັນຄົນສາທາລະນະ ບາງເທື່ອມັນກະມີຫຼາຍໆແບບ ຫຼາຍໆຄຳຫັ້ນນະ ໃຫ້ເຮົາໄດ້ພໍ້ໄດ້ເຈີເນາະ. ເຊິ່ງບ່າວສຸກເຮັດມາ 5-6 ປີແລ້ວພີ່ນ້ອງ ກະຍັງແບບ ບາງທີເຈີເມັ້ນແບບບໍ່ດີແດ່ນະ ກະຍັງແບບຄຶດໄດ້ ແບບບາງເທື່ອກະແບບເສົ້າແບບຫຍັງ. ຄັນຄົນເຮັດໃໝ່ນີ້ບອກວ່າ ໂອ້ຍ ຄືຊິແບບເປັນແພນິກໂລດນະ ຖືກເຂົາດ່າເນາະ. ກະຊິປະມານນີ້ເດີ ເພິ່ນວ່າແນະນຳແດ່. ກະຖາມວ່າໄດ້ຫຼາຍບໍ່? ເງິນເດືອນກະພໍເດືອນຊົນເດືອນ ບໍ່ຄືຊ່ອງໃຫຍ່ໆດອກພີ່ນ້ອງ. ຖ້າຊ່ອງໃຫຍ່ໆ ຄືແບບເປັນແສນ ວິວເປັນແສນຈັ່ງຊີ້ ເຂົາເຈົ້າກະພໍໄດ້ຫຼາຍຢູ່ເນາະພີ່ນ້ອງ. ກະແລ້ວ ກະຂຶ້ນກັບຍອດວິວເຂົາຫັ້ນແຫຼະເນາະ. ອັນນີ້ຍອດວິວບ່າວສຸກສະເລ່ຍກະປະມານ 5-6 ພັນ ຄລິບໃດວິວດີແດ່ກະເປັນໝື່ນ ໝື່ນປາຍເນາະພີ່ນ້ອງ. ແລ້ວແຕ່ຊ່ວງ ແລ້ວແຕ່ເວລາຄືກັນ. ບາງເວລາທີ່ບໍ່ມີຄລິບຖ່າຍນີ້ກະຄຶດໄດ້ ບ່າວສຸກແຕ່ລະມື້ຊິໄປຖ່າຍຄລິບຫຍັງໃຫ້ FC ໄດ້ເບິ່ງເນາະ. ກະຝາກເປັນກຳລັງໃຈໃຫ້ບ່າວສຸກແດ່ເດີ. ບ່າວສຸກກະຂໍຂອບໃຈຂອບຄຸນ FC ສູ່ຜູ້ສູ່ຄົນທີ່ຕິດຕາມບ່າວສຸກຕັ້ງແຕ່ມື້ນັ້ນມາ ຕັ້ງແຕ່ມື້ທຳອິດພຸ້ນເນາະ. ບໍ່ວ່າຊິເປັນ FC ເກົ່າ FC ໃໝ່ພີ່ນ້ອງ ທີ່ຕິດຕາມບ່າວສຸກຈົນມາຮອດມື້ນີ້. ຂອບໃຈຫຼາຍໆ ຂອບຄຸນຫຼາຍໆເດີ. ຂໍໃຫ້ທຸກຄົນຢູ່ດີມີແຮງ ລ່ຳລວຍ ລ່ຳລວຍເດີ. ຖ້າບໍ່ມີ FC ຕິດຕາມບ່າວສຸກ ບ່າວສຸກກະບໍ່ມີຍອດວິວ ແລ້ວກະບໍ່ມີເງິນ ບໍ່ໄດ້ເປັນຢູທູບເບີມາຮອດມື້ນີ້ດອກພີ່ນ້ອງ. ທີ່ມາຮອດຊຸມື້ນີ້ໄດ້ກະຍ້ອນຄົນນັ່ງເບິ່ງຢູ່ນີ້ເດີ. ຂອບໃຈຫຼາຍໆ ຂອບຄຸນຫຼາຍໆເດີ ທີ່ເປັນກຳລັງໃຈໃຫ້ບ່າວສຸກຕະຫຼອດ. ບ່າວສຸກກະສູ້ຊຸມື້ພີ່ນ້ອງ ຊິພະຍາຍາມເຮັດຄລິບມ່ວນໆດີໆອອກມາໃຫ້ຮັບຊົມເດີພີ່ນ້ອງ. ຂອບຄຸນຫຼາຍໆທີ່ຕິດຕາມບ່າວສຸກ. ໄປ ຄລິບນີ້ກະຊິປະມານນີ້ເນາະພີ່ນ້ອງ. ເຈີກັນໃໝ່ຄລິບໜ້າ. ຝາກກົດໄລ ກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກແດ່ເດີ. ນີ້ ຄັນບໍ່ມີ FC ບ່າວສຸກກະບໍ່ໄດ້ຈັດຟັນໂຕນີ້ໄດ໋ພີ່ນ້ອງ. ນີ້ ແຕ່ກີ້ແຕ່ກ່ອນ ຜູ້ໃດຢາກເຫັນແຂ້ວບ່າວສຸກໄປເບິ່ງໃນຄລິບກ່ອນເດີ. ຄລິບເກົ່າພຸ້ນແຫຼະ ຄລິບໃນຊ່ອງເກົ່າ ພິມຄຳວ່າຊ່ອງເກົ່າບ່າວສຸກໃນຢູທູບນີ້ແຫຼະພີ່ນ້ອງ ຊິເຫັນເລີຍວ່າໜ້າຕາບ່າວສຸກແຕ່ກີ້ເປັນຈັ່ງໃດ ຄລິບເປັນຈັ່ງໃດເນາະ. ແບບໜ້າຕາແຕ່ກີ້ເປັນເດັກນ້ອຍທີ່ແບບວ່າບໍ່ໄດ້ດູແລຕົວເອງຊ້ຳຫັ້ນນະ. ແຕ່ກ່ອນນະ ໂອ້ຍ ທີ່ມີເງິນມາຈັດຟັນກໍຍ້ອນ FC ເບິ່ງຄລິບແຫຼະພີ່ນ້ອງ. ຈັດຟັນກໍໃຊ້ເວລາຕັ້ງ 5 ປີ ພວກບ່າວສຸກຈັດຕັ້ງແຕ່ເລີ່ມພຸ້ນແຫຼະ. ຕັ້ງແຕ່ກ່ອນຈັດກະ FC ກໍບອກວ່າ ຢ່າດັດເດີບ່າວສຸກ ມັນບໍ່ຄື ມັນເປືອງເງິນນັ້ນໂນ່ນນີ້ນະ ມັນເບິດເງິນຫຼາຍ. ແຕ່ວ່າບ່າວສຸກກໍຢາກດັດຫັ້ນນະ ກໍບໍ່ຟັງ FC. ອັນນີ້ກໍຈຳເປັນເນາະ ຈຳເປັນຕ້ອງບໍ່ຟັງ FC ເພາະວ່າຢາກໃຫ້ແຂ້ວງາມເດ້ພີ່ນ້ອງ. ໄປ ເຈີກັນໃໝ່ຄລິບໜ້າເດີພີ່ນ້ອງ ບາຍບາຍ.